ໂອເຄເນາະພີ່ນ້ອງເນາະ ດຽວເພິ່ນຊິໄປລົມກັບນາຍຊ່າງຕື່ມກ່ອນ ລົມຕື່ມ ລົມເພີ່ມເຕີມກ່ອນວ່າເພິ່ນຊິເຮັດແນວໃດມາແດ່ໃນໝູ່ອັນ ຄົນໜຶ່ງຫັ້ນລະພ້ອມ ອີກຄົນໜຶ່ງຫັ້ນລະຍັງບໍ່ພ້ອມ. ບາດນີ້ລະບ່າວເພີ່ມບອກວ່າ ໄມ້ຫັ້ນລະຊື້ຢູ່ນີ້ເລີຍ ແຕ່ວ່ານາຍຊ່າງອີກຄົນໜຶ່ງເພິ່ນບອກວ່າ ເພິ່ນຢາກເລື່ອຍໃຫ້ເອງ ເພາະວ່າເພິ່ນຢາກຫາລາຍໄດ້ຕື່ມ. ຊຶ່ງບ່າວເພີ່ມກໍບໍ່ວ່າຫຍັງ ເອົາທີ່ມັນສະດວກເນາະພີ່ນ້ອງເນາະ. ແລ້ວອີກຄົນໜຶ່ງລະເພິ່ນລະວ່າ ເພິ່ນພ້ອມຕະຫຼອດ. ອີກຄົນໜຶ່ງເພິ່ນລະບອກວ່າ ຖ້າຂ້ອຍພ້ອມຕະຫຼອດ ພ້ອມດົນແລ້ວ ແລ້ວຄົນນັ້ນຂ້ອຍກໍເບື່ອໃຫ້ໄປ ແລ້ວລາວກໍບໍ່ໄດ້ໂທຫາເຈົ້າບໍ່ ໂທຊີ້ແຈງໄປແລ້ວ ມື້ໃດຊິເຮັດ ມື້ໃດ ລາວວ່າແບບນີ້. ຊັ້ນຂ້ອຍຫາຄົນໃໝ່ດີບໍ່ ລາວວ່າ. ໂອ້ຍ ບໍ່ດອກ ຂ້ອຍ ບ່າວເພີ່ມບໍ່ເຮັດແບບນັ້ນ. ບໍ່ເປັນຫຍັງເນາະພີ່ນ້ອງ ຊ້າກໍຢ່າມັນເນາະ. ແລ້ວກໍສ່ວນເລື່ອງພໍ່ແມ່ພີ່ນ້ອງຄົນທີ່ໃຈດີ ຄົນທີ່ຊ່ວຍເຫຼືອມາ ບ່າວເພີ່ມຈະຄຸຍເອົາ ຄຸຍນຳເອົາໃຫ້ ຫວັງວ່າເຂົາເຈົ້າຄົງຊິເຂົ້າໃຈບ່າວເພີ່ມຢູ່ດອກ. ຖ້າຊິໃຫ້ລາວໄປຫາຊ່າງຄົນອື່ນມາເຮັດໃຫ້ ແລ້ວມັນຊິຜິດໃຈກັນເດ້ ມັນຊິຄຽດຊິຊັງກັນພີ່ນ້ອງ. ບ່າວເພີ່ມບໍ່ໃຫ້ເຮັດ ກໍຢ່າມັນ ຊ້າກໍຢ່າມັນເນາະພີ່ນ້ອງເນາະ. ຮັກແພງກັນພີ່ນ້ອງ ກໍເຂົ້າໃຈເຂົາເຈົ້າ ແລ້ວກໍເຂົ້າໃຈເຮົາແດ່ເນາະພີ່ນ້ອງເນາະ. ບ່າວເພີ່ມກໍເຫັນໃຈອັນຄົນທີ່ເພິ່ນໃຫ້ມາ ອາດຈະຄິດວ່າບ່າວເພີ່ມນີ້ລືມລະບໍ່ ເປັນແນວໃດເນາະ ເປັນແນວໃດຄືງຽບຈ້ອຍ ງຽບມິດຈີ່ແທ້ ແບບນີ້ແບບນີ້ ຄືວ່າໄປເຮັດແນວອື່ນແນວໜ້າ ອັບເດດເຮືອນນ້ອງໄນເປັນແນວໃດມາແນວໃດ ຄືບໍ່ເຫັນເວົ້າເຫັນວ່າ ຄືບໍ່ເຫັນເຮັດຫຍັງເລີຍແບບນີ້ນະ. ສາເຫດກໍຍ້ອນແບບນີ້ ນາຍຊ່າງເພິ່ນຍັງບໍ່ພ້ອມເນາະພີ່ນ້ອງເນາະ. ໜ້າຈະຫຼັງປີໃໝ່ພຸ້ນລະ ເທົ່າທີ່ບ່າວເພີ່ມວ່າ ເພາະວ່າບ່າວເພີ່ມກໍບໍ່ຄ່ອຍໄດ້ຢູ່ບ້ານ. ຖ້າເກີດວ່າເຂົາເຈົ້າພ້ອມປຶບເມື່ອໃດນີ້ ບ່າວເພີ່ມຊິມາຄຸຍນຳເຂົາເຈົ້າເລື່ອງສັງກະສີຈັກແຜ່ນ ຄຳນວນມາ ແລ້ວກໍໄມ້ຈັກໂຕເນາະພີ່ນ້ອງເນາະ ເຫຼັກຕະປູຈັກກ່ອງ. ສັງກະສີເພິ່ນກໍຊື້ມາ 14 ແຜ່ນ ເພາະວ່າບໍ່ແນ່ໃຈວ່າມັນຊິຈັກແຜ່ນກັນແທ້. 14 ແຜ່ນນີ້ຄາດວ່າໜ້າຈະບໍ່ພໍ ແຕ່ວ່າເພິ່ນຊື້ມາໄວ້ກ່ອນເຄິ່ງໜຶ່ງ ເສົາບ່າວເພີ່ມກໍເອົາມາແລ້ວ. ຖ້າເກີດວ່າເຂົາເຈົ້າພ້ອມປຶບ ເພິ່ນຊິຊື້ສັງກະສີ ຊື້ໄມ້ ຊື້ເຫຼັກຕະປູ ຊື້ປູນ ຊື້ເຫຼັກ ຊື້ຫຍັງຫັ້ນແຫຼະພີ່ນ້ອງ ໃຫ້ເຂົາເຈົ້າເຮັດ ແລ້ວບ່າວເພີ່ມກໍຊິທ່ຽວມາເບິ່ງເອົາ ດົນໆມາເບິ່ງເອົາເນາະພີ່ນ້ອງເນາະ. ເພາະວ່າຄ່າຊ່າງຫັ້ນຕົກລົງກັນລຽບຮ້ອຍແລ້ວພີ່ນ້ອງ. ຄ່າຊ່າງບ່າວເພີ່ມກໍບອກວ່າເພິ່ນຊິເອົາຈ່າຍຄ່າຊ່າງກ່ອນ ເຂົາເຈົ້າກໍຍັງບອກວ່າບໍ່ຟ້າວເອົາ ເພາະວ່າເຮືອນຍັງບໍ່ໄດ້ເຮັດ ເຂົາເຈົ້າວ່າແນວນີ້. ຢ່າງໜ້ອຍກໍໄດ້ເຮັດເຮືອນສາກ່ອນ ຈັ່ງຊິເອົາ ເຂົາເຈົ້າວ່ານະ. ຢ້ານວ່າຮັບເງິນມາແລ້ວມັນຊິຊ້າຊິຫຍັງແບບນີ້ນະ ກໍດີຄືກັນ ແບບນັ້ນກໍໄດ້ ຄັນເຂົາເຈົ້າຮັບຜິດຊອບແບບນັ້ນກໍດີຄືກັນ. ຫັ້ນແຫຼະ ສາເຫດທີ່ບ່າວເພີ່ມຊ້າ ບ່າວເພີ່ມເຮັດເຮືອນໃຫ້ເຂົາເຈົ້າຍັງບໍ່ແລ້ວ ບໍ່ໄດ້ອັບເດດອັບຫຍັງ ກໍຍ້ອນວ່າເຫດຜົນກໍຍ້ອນແບບນີ້ເນາະພີ່ນ້ອງເນາະ. ບ່າວເພີ່ມບໍ່ໄດ້ລືມບໍ່ໄດ້ຫຍັງ ເພິ່ນຂໍຂອບອົກຂອບໃຈຫຼາຍໆ ສຳລັບຄົນທີ່ເຂົ້າໃຈ ແລ້ວກໍສຳລັບຄົນທີ່ເຫັນອົກເຫັນໃຈບ່າວເພີ່ມ ແລ້ວກໍເຂົ້າໃຈບ່າວເພີ່ມເນາະພີ່ນ້ອງເນາະ. ບ່າວເພີ່ມບໍ່ແມ່ນນັກຕົ້ມຕຸນ ບ່າວເພີ່ມກໍຢູ່ນີ້ ຍັງຢູ່ທີ່ເດີມ ບໍ່ໄດ້ໄປໃສເນາະພີ່ນ້ອງເນາະ ຢູ່ບ່ອນເກົ່າ. ບ່າວເພີ່ມບໍ່ເຮັດແບບນັ້ນ ມືສັ້ນຕີນຍາວ ບ່າວເພີ່ມບໍ່ເຮັດ ມືສັ້ນຕີນຍາວ ເສື້ອກິນບໍ່ໝົດ ຄົດກິນບໍ່ນານເນາະພີ່ນ້ອງເນາະ. ແມ່ນແຫຼະ ເອົາມີ່ ເອົາໃຫ້ ເອົາໄວ້ຕົ້ມກິນເດີ. ເດ້ ອ້າຍບໍ່ເອົາມີ່ນຳເຂົານັ້ນແຫຼະ. ເອົາໃຫ້ທຸກຄົນເດີ ຄົນໃດຢູ່ໃຫ້ຄົນນັ້ນ ຄົນໃດບໍ່ຢູ່ລະບໍ່ໄດ້. ປາເທົ່ານັ້ນ ຂ້ອຍບໍ່ໄດ້ເມຍຊັ້ນນະ. ເຈົ້າຫຼາຍເດີ. ຝາກໄວ້ໃຫ້ຫວາ? ຝາກໄວ້ໃຫ້ເດີ. ຂ້ອຍກໍຕັ້ງໃຈມາໃຫ້ຫຼານເຈົ້າເດ້. ເອົາໃຫ້ລາວອີກຫໍ່ໜຶ່ງຫະ ສອງເນາະ ຫຼານລາວສອງຄົນ. ໄວ້ຕົ້ມກິນ ໃສ່ຂອງຜູ້ໃດເດ້? ມັດເທົ່າໃດ? ມື້ນີ້ບໍ່ມີຍອດຕອນເດີ ບັດນີ້ບໍ່ໄດ້. ບໍ່ເປັນຫຍັງ ເຮົາມັກຍອດຫວາຍ ສະເພາະຂ້ອຍ. ເອົາຊ່ອຍຄົນລະມັດ. ອັນນີ້ອັນຍອດຫຍັງອັນນີ້? ອັນນັ້ນເດ້ ເອົາມາໄດ້ແມ ຊິຊື້ຊ່ອຍນີ້. ຍອດເທົ່າໃດ ອັນເທົ່າໃດ ມັດເທົ່າໃດ? ມັດ 10 ພັນເດ້. ອັນນີ້ຂອງຝາກໃຫ້ເດີ. ໂອ້ ບໍ່ເອົາດອກແມ່ເຖົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອງຊື້ຂອງຂາຍ ໄປຫາມາກວ່າຊິໄດ້. ບໍ່ເປັນຫຍັງ. ຈ່າຍເງິນໄປ. ບໍ່ເອົາດອກແມ່ເຖົ້າເອີຍ ພໍແລ້ວ ກິນບໍ່ໝົດ. ເອົາໄໝ? ເກງໃຈ. ນີ້ໄດ້ແລ້ວສາມມັດ ມັດລະ 10 ພັນ. ຢາກໄດ້ຍອດອັນ ແຕ່ວ່າຍອດຕາວຫາກິນຍາກແລ້ວ ຍອດຕາວເຂົາເຈົ້າອະນຸລັກເນາະ. ພຸ້ນເດ້ ເອົາຢູ່ພຸ້ນອີກເດ້. ຖືກແລ້ວເນາະ. ໂອເຄ ໄປກ່ອນເດີ. ກິນເຂົ້າກັບຫຍັງອະ? ກິນຫວານຕົວໜູອະ. ບໍ່ເປັນຫຍັງ ເອົາໄວ້ກິນໂລດ. ບໍ່ເອົາໂລດ ບໍ່ເອົາດອກແມ່ເຖົ້າ ຖາມຊື່ໆ. ນີ້ ໂອ້ ເພິ່ນຂອງກິນເປັນຕາແຊບເນາະ. ໃຫ້ສາມຢ່າງໄປເລີຍ ມີປີໂປ້ນຳ. ຫຼາຍໆຄົນເພິ່ນຖາມວ່າຄອມເມັນ ທຳໄມຢູທູບເບີຝັ່ງລາວໃຫ້ຂະໜົມນ້ອງໆໜ້ອຍແທ້? ມື້ນັ້ນເປັນມື້ທີ່ບ່າວເພີນກໍເວົ້າໄປແລ້ວໃນຄລິບວ່າຂະໜົມບ່າວເພີນບໍ່ໄດ້ເອົາໄປ. ບ່າວເພີນບໍ່ໄດ້ຊື້ຂະໜົມໄປເນາະ ເພິ່ນເອົາຂະໜົມຢູ່ເຮືອນ ມັນມີສ່ຳນັ້ນ ບ່າວເພີນກໍເລີຍໃຫ້ ຖ້າຈະໃຫ້ຄົນລະສອງອັນ ມັນກໍບໍ່ທົ່ວບໍ່ເຖິງກັນ. ນີ້ຄືມື້ນີ້ບ່າວເພີນຊື້ມາໃຫ້ຄົນລະສາມເລີຍພີ່ນ້ອງ ມີທັງປີໂປ້ ມີທັງຟັນໂອ ມີທັງທິວລີ. ຂອບໃຈພີ່ສາມາດຫຼາຍໆເດີ ຂອບຄຸນພີ່ສາມາດມາກໆເລີຍ ເພິ່ນໃຫ້ເງິນມາ ບ່າວເພີນມາ ຍັງບໍ່ໄດ້ໝົດໄດ້ເງິນຊື້ຂະໜົມນີ້ ຂອງພີ່ສາມາດ ເພິ່ນໃຫ້ບ່າວເພີນມາ 1,000 ພີ່ນ້ອງ ແຕ່ວ່າເງິນເກົ່າທີ່ເພິ່ນໃຫ້ມາກ່ອນໜ້ານັ້ນກໍຍັງບໍ່ທັນໝົດ ບ່າວເພີນຍັງບໍ່ໄດ້ແຈກໝົດ ຍັງບໍ່ໄດ້ໃຫ້ໝົດ ຍັງບໍ່ໄດ້ຊື້ໝົດເນາະ ບ່າວເພີນກໍຍັງເກັບໄວ້ຢູ່. ເອົາ ຂອບໃຈແດ່ເດີ. ຜູ້ໃຫຍ່ກໍຢາຍເດີ ຜູ້ໃຫຍ່ກໍກິນຄືກັນເດີ. ຄົນນີ້ເປັນຕາແພງເນາະ ນ້ອງໄມ້ເນາະ ຂາວໆເນາະ. ເນີ່ຍ ຄົນນີ້ນະງາມຂະໜາດເລີຍນີ້ ຍົງເກົ້າ. ງາມ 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 ງາມທຸກຄົນ ງາມທຸກຄົນ. ຫາກໍເລີກໂຮງຮຽນເນາະ. ເຮືອນເຈົ້າຢູ່ໃສ ເຮືອນເຈົ້າຫະ? ຢູ່ພຸ້ນ. ສີແບບນັ້ນເປົ່າ. ແມ່ເຖົ້າ ກິນຂະໜົມ ແມ່ເຖົ້າ ມາເອົາຂະໜົມ ເຈົ້າຫັ້ນມາເອົາຂະໜົມ. ອາຈານເອົາຂະໜົມເນາະ. ນີ້ຄົນນີ້ນີ້ ໃຫ້ແມ່ເຖົ້າເດ້. ແມ່ນຫຍັງຢູ່ຫຼັງນີ້? ຮະ? ຮຳບໍ? ເອົາໄປເກືອໝູເກືອໄກ່. ໄປເອີ. ໂອເຄ ບາຍບາຍ. ໄດ້ຄົບທຸກຄົນ. ນີ້ ອັນນີ້ກິນແລ້ວເນາະ. ວັນທີ 18 ນີ້ກໍເປັນວັນປີໃໝ່ຂອງເຂົາເຈົ້າ ເປັນວັນນອບເປເຈົ້າເນາະພີ່ນ້ອງເນາະ. ເອົາຖົງນັ້ນຍັງບໍ່ໄດ້ແກະເຕ. ໂອເຄ ເຫັນວ່າແກະແລ້ວ ແກະແມ່. ວັນທີ 18 ນີ້ເດັກນ້ອຍແຮງຊິຫຼາຍ ນ້ອງໄມ້ລາວວ່າ ເພາະວ່າເປັນມື້ທີ່ເຂົາເຈົ້າເຮັດຮີດເຮັດຄອງປະເພນີຂອງເຂົາເຈົ້າ. ຖ້າບ່າວເພີນວ່າງ ບ່າວເພີນຈະມາ ຖ້າບໍ່ວ່າງກໍອາດຈະບໍ່ໄດ້ມາເນາະພີ່ນ້ອງເນາະ. ອ່ະ ຂະໜົມຫະ. ຂອບໃຈເດີແມ່ ຂອບໃຈອະ ຂອບໃຈເນາະ. ອ່ະ ຂະໜົມແມ່ເຖົ້າ ກິນໄດ້ເດີ. ໂດຍ ລະວັງລົດເດີ ລົດມາ. ອ່ະ ຂະໜົມມາ. ອ່ະ ມາແຕ່ໃສເຈົ້າ? ໄປໃສມາ? ໄປໄຮ່. ເອົາໃຫ້ນ້ອງໄມ້ແດ່ ນ້ອງໄມ້ຊິໄຫ້ແລ້ວຫະ ບໍ່ໄດ້ກິນຂະໜົມມາ. ເອົາໂລດ ເອົາກິນໂລດ. ອາຍບໍ່ໄດ້ກິນໃດ ຄັນເຈົ້າອາຍນະ ບໍ່ຕ້ອງອາຍເດີ. ໂອ້ໂຫ ເດັກໆຫຼາຍຂະໜາດເລີຍ. ເຈົ້າຢູ່ເຮືອນກັບໃຜ? ຢູ່ກັບຜົວກັບລູກ ລູກນ້ອຍ. ນີ້ໄປໂຮງຮຽນມາ. ຂ້ອຍອັນນັ້ນ ຂ້ອຍມາຄຸຍກັບນາຍຊ່າງເຂົາເຈົ້າເລື່ອງເຮັດເຮືອນ. ມັນບໍ່ໄດ້ແມ່ນວ່າ ບໍ່ແມ່ນວ່າຂ້ອຍອັນລືມ ຫຼືວ່າຂ້ອຍບໍ່ເຮັດໃຫ້. ນາຍຊ່າງເຂົາເຈົ້າບໍ່ພ້ອມ. ນາຍຊ່າງເຂົາເຈົ້າຍັງຄາວຽກ. ຄາວຽກ ເຂົາໄປເຮັດໝາກຕາວເລີຍ. ເຂົາເຈົ້າເຮັດໝາກຕາວ ເຂົາເຈົ້າບອກວ່າແລ້ວວຽກແລ້ວງານແລ້ວ ເຂົາເຈົ້າຊິມາເຮັດໃຫ້ເດີ. ຢ້ານ ກິນໝົດແລ້ວຊິເຮັດ. ຢ້ານເຈົ້າທ່າເຈົ້າຄອງ ບ່າວເພີນກໍຊິຊີ້ແຈງຢູ່ນີ້ເລີຍພີ່ນ້ອງ. ພີ່ນ້ອງຫຼາຍໆຄົນທີ່ເພິ່ນນັ້ນຮ່ວມບໍລິຈາກມາ ຊ່ວຍເຫຼືອມາ ກໍອາດຈະຄອງເນາະພີ່ນ້ອງເນາະ. ບ່າວເພີນບໍ່ໄດ້ມາໄກແຖວນີ້ເລີຍ ເປັນຫຍັງຄືບໍ່ໄດ້ມາ? ກໍຄືນາຍຊ່າງເພິ່ນຍັງບໍ່ພ້ອມ ນາຍຊ່າງເພິ່ນຄາວຽກຄາງານ ຄາເຮັດໝາກຕາວ ເຂົາເຈົ້າຢາກໄປຫາເງິນເອົາໝາກຕາວ ເພາະວ່າໝາກຕາວນີ້ມັນເປັນໝາກຕາວທຳມະຊາດ ມັນບໍ່ໄດ້ລົງທຶນ ບໍ່ໄດ້ປູກ ບໍ່ໄດ້ໃສ່ປຸຍ ໃສ່ຫຍັງເດ້ເນາະ. ມັນເປັນລະດູການເນາະ ໄປເຮັດເອົາໄວກໍໄດ້ໄວ ໄດ້ເງິນໄວ. ລູກເຮົາໄປ ເຮົາຜູ້ດຽວ ເຮົາຄຽມ ເຮົາບໍ່ໄປເຫາະ. ບັດນີ້ລະພໍແລ້ວໝາກຕາວແລ້ວລະ ພໍແລ້ວໝາກຕາວແລ້ວລະ ອັນເຂົາເຈົ້າບອກວ່າມັນຕິດປີໃໝ່ ມັນຕິດ ມັນຕິດປີໃໝ່ພໍດີພີ່ນ້ອງ ປີໃໝ່ອັນ ປີໃໝ່ມົ້ງ ປີໃໝ່ຊິເຈົ້າກໍມືດມື້ຮືນີ້ແຫຼະເນາະ ເນາະ ເປເຈົ້າເນາະ ອາທິດໜຶ່ງເບິດແລ້ວ ວັນທີ 18 ວັນທີ 18 ກໍມື້ຮືນີ້ແຫຼະ ປີໃໝ່ ແຕ່ເຮົາກໍບໍ່ມີຫຍັງໄປຊິຈ່າຍ ບໍ່ມີເຂົ້າກິນໂລເຮົາອະ ນ້ອງໄນມື້ໃດ ນ້ອງໄນຊິມາ ເຮົາບໍ່ໄດ້ໂທໄປ ເຮົາບໍ່ມີຈັກໂຕະ ເຈົ້າຄືບໍ່ໂທຫານ້ອງໄນ ໃຫ້ນ້ອງໄນມາ ໂທຫາແມ່ ເຮົາກໍບໍ່ມີເດ້ ເອົາໝີ່ໄປຕົ້ມກິນເນາະ ຂ້ອຍມາຄຸຍກັບນາຍຊ່າງເພິ່ນ ບໍ່ໄດ້ຕັ້ງໃຈມາ ມາຄຸຍມາລົມກັບນາຍຊ່າງວ່າມື້ໃດຊິເຮັດ ເຮືອນຫັ້ນພ້ອມແລ້ວພີ່ນ້ອງ ຫຼາຍໆຄົນກໍອາດຈະຖ້າຈະຄອງ ຫຼາຍໆຄົນອາດຊິຄິດວ່າບ່າວເພີນນີ້ເອົາເງິນມາແລ້ວອົມ ເພາະວ່າມັນຕັ້ງດົນແລ້ວເດ້ ມັນໄດ້ຕັ້ງແຕ່ເດືອນ 8 ເດືອນ 9 ເນາະ ຕັ້ງແຕ່ເດືອນ 9 ເນາະ ກິນແລ້ວລະຊິເຮັດ ຕູກໍບໍ່ເອົາເງິນມາຫຍັງ ເອົາໄປຊື້ເຂົ້າກິນ ໂອ້ ຕັ້ງແຕ່ເດືອນ 9 ເອົາຂະໜົມ ເອົາຂອບໃຈໜ້ອຍນີ້ເດີ ໂອ້ ເທີ ໂຕນີ້ກ່ອນນະ ໂອ້ ຄົບບໍ່ ຂະໜົມມັນເຫຼືອ ຂະໜົມມັນເຫຼືອໜ້ອຍ ໂອ້ ບໍ່ຄົບກັນຊ້ຳບໍ່ນີ້ ບໍ່ໄດ້ລະໄປເອີຍ ອັນນີ້ຜູ້ໜຶ່ງຫາ ອັນນີ້ອີຫຍັງນ້ອຍ ທຸກຄົນຫາ ໄດ້ກໍໝົດວ່າ ຄົບຄົນຢູ່ບໍ່ເນາະ ຮະ ໂອ້ ບໍ່ຄົບຄົນແທ້ໆ ເຫຼືອສີ່ຫົວ ຜູ້ໃຫຍ່ ປັນນ້ອງກິນແດ່ເດີ ຮະ ປັນນ້ອງກິນແດ່ເດີ ປັນລາວກິນແດ່ເດີ ປັນກັນກິນເດີ ມັນບໍ່ພໍ ຜູ້ນັ້ນກໍບໍ່ທັນໄດ້ຊະ ບໍ່ພໍ ຂະໜົມບໍ່ພໍ ປັນກັນກິນເດີ ໄປ ອັນມາພີ້ກ່ອນ ມາເບິ່ງ ອັນແນວໃດກໍໄດ້ມາລະ ນີ້ ອັນນີ້ກໍເສົາເຮືອນເດີນີ້ພີ່ນ້ອງ ຫົກຕົ້ນ ສອງ ສີ່ ຫົກ ສາເຫດທີ່ຂ້ອຍບໍ່ໄດ້ມາກະບໍ່ ຍັງ ສາເຫດທີ່ເຮັດຊ້ານີ້ ບໍ່ແມ່ນຍ້ອນວ່າບ່າວເພີນບໍ່ເຮັດ ຫຼືວ່າບ່າວເພີນເອົາເງິນໄປແລ້ວເອົາເງິນມາແລ້ວບໍ່ເຮັດໃຫ້ເຂົາເຈົ້າເດ້ ບໍ່ແມ່ນແບບນັ້ນພີ່ນ້ອງ ບ່າວເພີນໝົດເພີນ ບ່າວເພີນຈະເຮັດໄວໆ ນາຍຊ່າງເຂົາເຈົ້າບໍ່ພ້ອມ ຖ້ານາຍຊ່າງພ້ອມນີ້ ບ່າວເພີນຊິມາຊື້ໄມ້ ຊື້ສັງກະສີ ຊື້ເຫຼັກຕະປູ ຊື້ປູນໃຫ້ອັນເຂົາເຈົ້າຫັ້ນນະ ແຕ່ວ່ານາຍຊ່າງເພິ່ນຫັ້ນຍັງບໍ່ພ້ອມ ນາຍຊ່າງເພິ່ນຫັ້ນຄາວຽກ ແລ້ວກໍບວກກັບໃກ້ຊິປີໃໝ່ເຂົາເຈົ້າເດ້ ປີໃໝ່ເນາະ ແປເຈົ້າເດ້ ປີໃໝ່ໝົດແລ້ວເຮັດ ອັນນີ້ໄມ້ເອົາມາເຮັດຫຍັງອັນນີ້? ໄມ້ຫຍັງອັນນີ້? ເອົາມາຂາຍວ່າຊັ້ນ ໂອ້ໂຫ ຕາຍຫ່າ ເອົາມາຂາຍກິນ. ສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນປະເທດລາວ. ໂອ້ ອັນແນວນັ້ນເດີ ຂ້ອຍມານີ້ ຂ້ອຍຢາກລົມນຳເຈົ້ານີ້ ຂ້ອຍຢາກບອກເຈົ້າວ່າ ອັນ ຂ້ອຍຢາກບອກເຈົ້າວ່າ ອັນ ແລ້ວຂ້ອຍຊິມາເຮັດໃຫ້ຢູ່ ມັນອາດຊິຊ້າເດ້ ເດີ ບໍ່ແມ່ນວ່າຂ້ອຍບໍ່ເຮັດໃຫ້ ຫຼືວ່າບໍ່ແມ່ນວ່າຂ້ອຍບໍ່ມາຫາເດີ ເຮົາບໍ່ຮູ້ ຄະແນນ ໂທຫາອີ່ນາຍນະ ຄະແນນເຈົ້າເວົ້າ ເຮົາບໍ່ມີເບີໂທ ຄະແນນເຈົ້າເວົ້າຟັງຄວາມຂ້ອຍ ຂ້ອຍຫາກຊິເຮັດໃຫ້ດອກ ເຈົ້າບໍ່ຕ້ອງ ອັນ ບໍ່ຕ້ອງຢ້ານເດີ ບໍ່ຢ້ານເດີ ອັນເຄື່ອງຂອງທີ່ຂ້ອຍເອົາມາແລ້ວຂ້ອຍໄປປະໄວ້ເຮືອນເຂົາເຈົ້ານະ ບໍ່ຕ້ອງໄປວຸ່ນວາຍເຂົາເຈົ້າເດີ ມາເຂົາເອົາໃຈໄວ້ແຕ່ອັນລູກໄວ້ນະ ເຮົາຈະ ລູກຊາຍເຮົາວ່າໄປ ເຈົ້າລະຢ້ານມັນບຸ້ມ ຢ້ານເດັກນ້ອຍຢຽບບໍ່? ໄປ ເຮົາໄປເອົາມາແລ້ວ ດຽວນີ້ເຂົາເຈົ້າເອົາໄວ້ໃຫ້ດີໆແລ້ວ ເອົາໄວ້ໃຫ້ບ່ອນດີແລ້ວ ມື້ນັ້ນລະເພິ່ນລະຢ້ານມັນ ອັນ ເດັກນ້ອຍຢຽບ ຢ້ານມັນເປື້ອນ ຢ້ານມັນຂີ້ມ້ຽງ ລະເພິ່ນລະຢາກໄປເອົາມາໄວ້ຢູ່ເຮືອນ ແຕ່ວ່າບ່າວເພີນລະບໍ່ຢາກໃຫ້ເອົາມາພີ້ ຢາກໃຫ້ເອົາໄວ້ຢູ່ພຸ້ນ ລະບ່າວເພີນກໍເລີຍບອກເພິ່ນ ເຈົ້າບໍ່ຕ້ອງເປັນຫ່ວງດອກເລື່ອງເຮືອນເລື່ອງຊານນະ ດຽວຊິເຮັດໃຫ້ເດີ ເພາະວ່າຂ້ອຍວ່າຊິເຮັດແລ້ວຂ້ອຍກໍຕ້ອງເຮັດເດີ ເດ້ ຕູໄປແລ້ວ ສາເຫດທີ່ມັນ ອັນ ຕູໄປຈັກມື້ຢູ່ມະ? ຂ້ອຍນີ້ບໍ່? ປະມານວັນທີ ບາງເທື່ອວັນທີ 18 ຂ້ອຍຊິມາມື້ຮື ມື້ຮືເຂົາເຈົ້າເຮັດບັນບຸນປີໃໝ່ຢູ່ບ້ານນີ້ເດ້ ຕູກໍໂທຫາອີ່ນາຍວ່າ ອີ່ນາຍມາ ຖ້ານ້ອງນາຍມາແລ້ວຂ້ອຍຊິມາ ເອົາເງິນອັນນັ້ນໃຫ້ເຮົາ ເຮົາກິນຢູ່ ເຮົາບໍ່ໄດ້ໄປມາເຕົ້າມື້ດຽວ ເຮົາກໍເຊົາບໍ່ໄດ້ມາເຕົ້າ ອັນນີ້ສົ່ງຊ່າງສຽງ ເຮົາເຫັນວ່າລາວຮູ້ສາເອົາເງິນໄປແລ້ວ ແມ່ເຮົາກໍຍັງເຂົ້າອັນນັ້ນ ບໍ່ໄດ້ກິນເຂົ້ານະ ເຮົານີ້ນະ ເພິ່ນນີ້ນະ ຄຸມື້ນີ້ເຈົ້າວັນເຂົ້າກິນນີ້ ໄກ່ກໍບໍ່ມີ ເຈົ້າໄປຫາແບບໃດ? ໄກ່ກໍບໍ່ມີເງິນໄປຊື້ໄກ່ ໂອ້ໂຫ ຜູ້ດຽວ ບໍ່ໄດ້ໄປເຮັດໝາກເຕົ້າ. ຊິເຮັດແນວໃດບັດນີ້ ປີໃໝ່ບໍ່ມີເງິນຊື້ໄກ່. ເຈົ້າ ອີນາຍມາລອ ອີນາຍຊິຊື້ມາ ອີນາຍບໍ່ຊື້ມາລອ ບໍ່ມີແຫຼະ. ໂອ້ ຖ້ານຳລູກ ລູກກໍບໍ່ມີ. ລູກໄປເຮັດໄດ້ ຕາຍຫ່າ ບັດນີ້ລູກຊາຍເດ? ລູກຊາຍກັບໄປແລ້ວເດ້ ລູກຊາຍລູກເຂີຍກັບໄປ. ກັບໄປເຮືອນນັ້ນພໍ່ເຖົ້າ. ບ້ານໃດ? ບ້ານອັນ ບ້ານແຕ່ ຫ້ວຍສະແງມ. ບໍ່ ໄກໄປ ຫ້ວຍສຳເອາະ ອັນຊຽງຂວາງບໍ່? ໄກຊຽງຂວາງໄປ. ໂອ້ ໂຫ ກັບໄປພຸ້ນລະ. ອີກປະມານ ເຂົາຊິມາອີກຢູ່ບໍ່ ຫຼືວ່າບໍ່ມາລະ? ກິນແລ້ວລາວຊິກັບມາ. ກິນແຈງແລ້ວລາວຊິມາ. ມາທາງໄຮ່ ເຮັດໄຮ່ ເຂົາເວົ້າ. ມາທາງໄຮ່ເຮັດໄຮ່. ເຮັດໄຮ່ ມາພາພໍ່ພາແມ່. ລູກເຂີຍບໍ່ໄດ້ເດີນດົງໂກ ບໍ່ໄດ້ເດີນດົງໂກ ໄປເຮັດວຽກ ໄປຊື້ເມຍ ເອົາເມຍແຕ່ມີລູກ ເອົາມາລາວບໍ່ໄດ້ເດີນດົງໂກ. ຄ່າຫົວລາວເອົາແຕ່ 2 ລ້ານໄປໃຊ້ແມ່ເຖົ້າ. ອໍ ເອົາເມຍລະມີລູກ ມີລູກລະບໍ່ທັນໄດ້ເຮັດອັນດອງເຮັດຫຍັງຢ່າງດີ. ເອົາ 2 ລ້ານໄປໃຊ້. ຍັງບໍ່ແລ້ວຮີດແລ້ວຄອງເນາະ. ບໍ່ໄດ້ໝົດ. ແລ້ວລູກຊາຍລະຊິມາຫາ ມາຢູ່ນຳລະພາພໍ່ແມ່ເຮັດໄຮ່. ມາ. ມັນກໍຕ້ອງແບບນັ້ນລະ ຖາງໄຮ່ຖາງສວນ ເຮັດໄຮ່ເຮັດສວນ ມັນພໍຊິໄດ້ຢູ່ໄດ້ກິນນຳບ້ານນຳເມືອງເພິ່ນ. ເຮົາຊິໄປນັ່ງນອນ ນັ່ງໆນອນໆນີ້ບໍ່ໄດ້ໃດ໋. ອີ່ຕົນລູກນີ້ ລູກມີແຕ່ຜູ້ນ້ອຍໆເດີ. ຂ້ອຍຫັ້ນ ງົບທີ່ມີຫັ້ນ ຂ້ອຍເອົາໄວ້ເຮັດເຮືອນ ແຕ່ວ່າເຈົ້າກໍບໍ່ມີເງິນເນາະ. ໂອ້ ເຮັດແນວໃດບັດນີ້? ຈັກ ບໍ່ ເພິ່ນເກັບໄວ້ທຸກກີບທຸກບາດ ເພິ່ນເກັບໄວ້ເຮັດເຮືອນໃຫ້ກັບເຈົ້າ ຢ້ານມັນບໍ່ພໍ. ຈ້າງຊ່າງກໍ 10 ລ້ານ ພີ່ນ້ອງເອີຍ. ໄມ້ລາວທຸກຄົນມາເອົາຢູ່ຄືນີ້ ເຂົາກໍເວົ້າລະ ເຂົາກໍເອົາໃຫ້. ທັງໝົດໄມ້ນີ້ເຂົາກໍໃຫ້ໝົດ. ມາຊື້ໄມ້ ບໍ່ເອົາ ເອົາກະຊິໄດ້ເອົາແຕ່ ເຂົາໄດ້ເອົາກ່ອນມາໃຫ້ຊື້. ເອົາ ຂ້ອຍຊິເອົາເງິນຂ້ອຍໃຫ້ເຈົ້າເດີ. ຂ້ອຍບໍ່ໄດ້ມີຫຼາຍເດ້ ຂ້ອຍມີເງິນແຕ່ສ່ຳນີ້ລະນີ້ ຂ້ອຍໃຫ້ເຈົ້າແຕ່ 50 ພັນນີ້. ເອົາ ບໍ່ໄດ້ ພໍສູ້ ພໍສູ້ໄປ. ໂຕມາລາວຈະເອົາເຂົ້າແດ່ ເອົາຊື້ ສອງຊື້ ກາຍມາເຮົາໃຫ້ພີ້ແດ່ກະ. ເອົາເຂົ້າ ເອົາເຂົ້າ ດຽວຂ້ອຍຊິໂທຫານ້ອງໄນກ່ອນ. ໜ້າຈະເປັນລູກຊາຍເຈົ້າ ລາວແຊັດຫາຂ້ອຍຢູ່ ລາວກໍແຊັດມາຫາຂ້ອຍຢູ່ ລູກຊາຍເຈົ້ານະ. ຊື້ເຂົ້າກິນໄດ໋. ເຮົາຊື້ໂຕເອົາຊີ້ນະ ເຮົາກໍໄປ ບໍ່ແມ່ນວ່າໄປຊື້ຢ່າງອື່ນໄດ໋. ບໍ່ໄປ ເຮົາກໍເອົາເຂົ້າໄປຊື້ເຂົ້າມາກິນແລ້ວເຮົາ. ເອົາຖົງນີ້ເອົາໄວ້ໃສ່ເຄື່ອງໃສ່ຂອງເນາະ. ໝີ່ກໍມີແລ້ວເດ້ ໝີ່ກໍໄວ້ຕົ້ມກິນ ໝີ່ຫາ. ເອົາໝີ່ໄປຫາ ອີ່ແມ່ກິນເຂົ້າ ອີ່ແມ່ເອົາພຸ້ນເດ້. ນີ້ເຮົາບໍ່ໄດ້ກິນເຂົ້ານີ້ນະ ເຮົານະ. ໄປ ໂອເຄ ພີ່ນ້ອງ ດຽວບ່າວເພີນກັບກ່ອນບັດນີ້. ມາແລ້ວເອົາເຂົ້ານຳແດ່ ໄປຊື້ຂອງໂຕກາຍມາກ່ອນມາ. ເຂົ້າສານບໍ່? ເຂົ້າສານກໍໄດ້. ໂອເຄ ໂອເຄ ໄປກ່ອນເດີ ກັບກ່ອນເດີ. ເອົາຜູ້ດຽວເດີ ໄປລົມນາຍຊ່າງຕື່ມອີກກ່ອນ ເຂົາເຈົ້າຊິເອົາແນວໃດເຮັດແນວໃດ ມື້ໃດຊິເລີ່ມ. ໂອເຄ ໂດຍ ໂດຍ. ບ່າວເພີນມີຢູ່ເງິນນະພີ່ນ້ອງເອີຍ 800 ເພາະວ່າອ້າຍທາງຝັ່ງໄທເພິ່ນໂອນມາໃຫ້ ແຕ່ວ່າຢາກໃຫ້ນ້ອງໄນ ສາເຫດທີ່ບ່າວເພີນບໍ່ໃຫ້ແມ່ກໍຍ້ອນ 867 ບາດເນາະ ເພິ່ນໂອນມາ ເພິ່ນກໍຍັງເກັບໄວ້ໃຫ້ຢູ່ເດ້ ຕັ້ງແຕ່ລາວໂອນມາຕັ້ງແຕ່ເດືອນ ໜ້າຈະປະມານເດືອນ 10 ເນາະ ປະມານເດືອນ 10 ນີ້ແຫຼະໂອນມາ ຕອນນີ້ກໍເດືອນທັນວາຄົມແລ້ວພີ່ນ້ອງ ຕັ້ງແຕ່ເດືອນຕຸລາ ບ່າວເພີນກໍເກັບໄວ້ໃຫ້ນ້ອງ ເພິ່ນກໍອັບເດດຕະຫຼອດ ແລ້ວກໍບອກເພິ່ນຕະຫຼອດວ່າຍັງບໍ່ໄດ້ໃຫ້ນ້ອງ ຍັງບໍ່ໄດ້ໃຫ້ນ້ອງເດີ ແບບນີ້ນະ ບ່າວເພີນກໍໃຫ້ໄປ 100,000 ແລ້ວມື້ນັ້ນກໍ ບ່າວເພີນຢ້ານເອົາໃຫ້ໄປແລ້ວຢ້ານມັນບໍ່ຮອດ ຢ້ານມັນບໍ່ຮອດມືນ້ອງ ເພາະວ່າພໍ່ແມ່ຂອງນ້ອງເພິ່ນບໍ່ຢາກເວົ້າຫຼາຍ ກໍຕາມທີ່ເຫັນນັ້ນແຫຼະພີ່ນ້ອງ ຕາມທີ່ເຫັນທີ່ຜ່ານມາ ແລ້ວກໍຕາມທີ່ເຫັນນັ້ນແຫຼະເນາະ ທີ່ຜ່ານມາ ແລ້ວກໍປັດຈຸບັນເນາະພີ່ນ້ອງເນາະ ເປັນແບບໃດມາແນວໃດ ບ່າວເພີນບໍ່ຢາກໃຫ້ ເອົາໄວ້ໃຫ້ມືນ້ອງເອົາ ໃຫ້ໄປກໍບໍ່ໄດ້ເປັນສິດເປັນອັນດອກ ບໍ່ໄດ້ຫັ້ນໄດ້ນີ້ດອກ ມີແຕ່ເຂົາເຈົ້າໄປເຮັດຢ່າງອື່ນນັ້ນແຫຼະ ບ່າວເພີນກໍເລີຍບໍ່ໃຫ້ ຕັດສິນໃຈບໍ່ໃຫ້ ກໍເລີຍເອົາຈົກເງິນຕົວເອງໃຫ້ແຕ່ 50 ພັນກີບ ກໍປະມານ 80 ບາດພີ່ນ້ອງ 50 ພັນ 80 ກວ່າບາດ ບໍ່ຮອດ 100 ເອົາໃຫ້ລາວ. ໂອເຄເນາະພີ່ນ້ອງເນາະ ດຽວເພິ່ນຊິໄປລົມກັບນາຍຊ່າງຕື່ມກ່ອນ ລົມຕື່ມ ລົມເພີ່ມເຕີມກ່ອນວ່າເພິ່ນຊິເຮັດແນວໃດມາແນວໃດໃນໝູ່ອັນ ຄົນໜຶ່ງຫັ້ນລະພ້ອມ ອີກຄົນໜຶ່ງຫັ້ນລະຍັງບໍ່ພ້ອມ. ບັດນີ້ລະບ່າວເພີນບອກວ່າໄມ້ຫັ້ນລະຊື້ຢູ່ນີ້ເລີຍ ແຕ່ວ່າຄົນນາຍຊ່າງອີກຄົນໜຶ່ງເພິ່ນບອກວ່າເພິ່ນຢາກເລື່ອຍໃຫ້ເອງ ເພາະວ່າເພິ່ນຢາກຫາລາຍໄດ້ຕື່ມ. ຊຶ່ງບ່າວເພີນກໍບໍ່ວ່າຫຍັງ ເອົາທີ່ມັນສະດວກເນາະພີ່ນ້ອງເນາະ. ແລ້ວອີກຄົນໜຶ່ງລະເພິ່ນລະວ່າເພິ່ນພ້ອມຕະຫຼອດ ອີກຄົນໜຶ່ງເພິ່ນລະບອກວ່າ ຂ້ອຍພ້ອມຕະຫຼອດ ພ້ອມດົນແລ້ວ ແລ້ວຄົນນັ້ນຂ້ອຍກໍບໍ່ໃຫ້ໄປ ແລ້ວລາວກໍບໍ່ໄດ້ໂທຫາເຈົ້າບໍ່ ໂທຊີ້ແຈງໄປແລ້ວ ມື້ໃດຊິເຮັດ ມື້ໃດຊິ ລາວວ່າແບບນີ້. ຊັ້ນຂ້ອຍຫາຄົນໃໝ່ດີບໍ່ ລາວວ່າ. ໂອ້ຍ ບໍ່ດອກ ຂ້ອຍບອກເພິ່ນບໍ່ໃຫ້ເຮັດແບບນັ້ນ. ບໍ່ເປັນຫຍັງເນາະພີ່ນ້ອງ ຊ້າກໍຢ່າມັນເນາະ. ແລ້ວກໍສ່ວນເລື່ອງພໍ່ແມ່ພີ່ນ້ອງຄົນທີ່ໃຈດີ ຄົນທີ່ຊ່ວຍເຫຼືອມາ ວ່າເພິ່ນຈະຄຸຍເອົາ ຄຸຍນຳເອົາໃຫ້ ຫວັງວ່າເຂົາເຈົ້າຄົງຈະເຂົ້າໃຈວ່າເພິ່ນຢູ່ດອກ. ຖ້າຊິໃຫ້ລາວໄປຫາຊ່າງຄົນອື່ນມາເຮັດໃຫ້ ແລ້ວມັນຊິຜິດໃຈກັນເດ້ ມັນຊິຄຽດຊິຊັງກັນພີ່ນ້ອງ ວ່າເພິ່ນບໍ່ໃຫ້ເຮັດ ກໍຢ່າມັນ ຊ້າກໍຢ່າມັນເນາະພີ່ນ້ອງເນາະ. ຮັກແພງກັນພີ່ນ້ອງ ກະເຂົ້າໃຈເຂົາເຈົ້າ ແລ້ວກະເຂົ້າໃຈເຮົາແດ່ເນາະພີ່ນ້ອງເນາະ. ບ່າວເພິ່ນກະເຫັນໃຈອັນຄົນທີ່ເພິ່ນໃຫ້ມາ ອາດຈະຄິດວ່າບ່າວເພິ່ນນີ້ລືມລະບໍ່ ເປັນແນວໃດເນາະ ເປັນແນວໃດຄືງຽບຈ້ອຍ ງຽບມິດຈີ່ແທ້ ແບບນີ້ແບບນີ້ ຄືວ່າໄປເຮັດແນວອື່ນແນວໜ້າ ອັບເດດເຮືອນນ້ອງໄນເປັນແນວໃດມາແນວໃດ ຄືບໍ່ເຫັນເວົ້າເຫັນວ່າ ຄືບໍ່ເຫັນເຮັດຫຍັງເລີຍແບບນີ້ນະ. ສາເຫດກໍຍ້ອນແບບນີ້ ນາຍຊ່າງເພິ່ນຍັງບໍ່ພ້ອມເນາະພີ່ນ້ອງເນາະ. ໜ້າຈະຫຼັງປີໃໝ່ພຸ້ນລະ ເທົ່າທີ່ບ່າວເພິ່ນວ່າ ເພາະວ່າບ່າວເພິ່ນກໍບໍ່ຄ່ອຍໄດ້ຢູ່ບ້ານ. ຖ້າເກີດວ່າເຂົາເຈົ້າພ້ອມປຶບເມື່ອໃດນີ້ ບ່າວເພິ່ນຊິມາຄຸຍນຳເຂົາເຈົ້າເລື່ອງສັງກະສີຈັກແຜ່ນ ຄຳນວນມາ ແລ້ວກໍໄມ້ຈັກໂຕເນາະພີ່ນ້ອງເນາະ ເຫຼັກຕະປູຈັກກ່ອງ. ສັງກະສີເພິ່ນກໍຊື້ມາ 14 ແຜ່ນ ເພາະວ່າບໍ່ແນ່ໃຈວ່າມັນຊິຈັກແຜ່ນກັນແທ້. 14 ແຜ່ນນີ້ຄາດວ່າໜ້າຈະບໍ່ພໍ ແຕ່ວ່າເພິ່ນຊື້ມາໄວ້ກ່ອນເຄິ່ງໜຶ່ງ ເສົາບ່າວເພິ່ນກໍເອົາມາແລ້ວ. ຖ້າເກີດວ່າເຂົາເຈົ້າພ້ອມປຶບ ເພິ່ນຊິຊື້ສັງກະສີ ຊື້ໄມ້ ຊື້ເຫຼັກຕະປູ ຊື້ປູນ ຊື້ເຫຼັກ ຊື້ຫຍັງຫັ້ນແຫຼະພີ່ນ້ອງ ໃຫ້ເຂົາເຈົ້າເຮັດ ແລ້ວບ່າວເພິ່ນກໍຊິທ່ຽວມາເບິ່ງເອົາ ດົນໆມາເບິ່ງເອົາເນາະພີ່ນ້ອງເນາະ. ເພາະວ່າຄ່າຊ່າງຫັ້ນຕົກລົງກັນລຽບຮ້ອຍແລ້ວພີ່ນ້ອງ. ຄ່າຊ່າງບ່າວເພິ່ນກໍບອກວ່າເພິ່ນຊິເອົາຈ່າຍຄ່າຊ່າງກ່ອນ ເຂົາເຈົ້າກໍຍັງບອກວ່າບໍ່ຟ້າວເອົາ ເພາະວ່າເຮືອນຍັງບໍ່ໄດ້ເຮັດ ເຂົາເຈົ້າວ່າແນວນີ້. ຢ່າງໜ້ອຍກໍໄດ້ເຮັດເຮືອນສາກ່ອນ ຈັ່ງຊິເອົາ ເຂົາເຈົ້າວ່ານະ. ຢ້ານວ່າຮັບເງິນມາແລ້ວມັນຊິຊ້າຊິຫຍັງແບບນີ້ນະ ກໍດີຄືກັນ ແບບນັ້ນກໍໄດ້ ຄັນເຂົາເຈົ້າຮັບຜິດຊອບແບບນັ້ນກໍດີຄືກັນ. ຫັ້ນແຫຼະ ສາເຫດທີ່ບ່າວເພິ່ນຊ້າ ບ່າວເພິ່ນເຮັດເຮືອນໃຫ້ເຂົາເຈົ້າຍັງບໍ່ແລ້ວ ບໍ່ໄດ້ອັບເດດອັບຫຍັງ ກໍຍ້ອນວ່າເຫດຜົນກໍຍ້ອນແບບນີ້ເນາະພີ່ນ້ອງເນາະ. ບ່າວເພິ່ນບໍ່ໄດ້ລືມບໍ່ໄດ້ຫຍັງ ເພິ່ນຂໍຂອບອົກຂອບໃຈຫຼາຍໆ ສຳລັບຄົນທີ່ເຂົ້າໃຈ ແລ້ວກໍສຳລັບຄົນທີ່ເຫັນອົກເຫັນໃຈບ່າວເພິ່ນ ແລ້ວກໍເຂົ້າໃຈບ່າວເພິ່ນພີ່ນ້ອງເນາະ. ບ່າວເພິ່ນບໍ່ແມ່ນຄົນ ບໍ່ແມ່ນນັກຕົ້ມຕຸນ ບ່າວເພິ່ນກໍຢູ່ນີ້ ຍັງຢູ່ທີ່ເດີມ ບໍ່ໄດ້ໄປໃສເນາະພີ່ນ້ອງເນາະ ຢູ່ບ່ອນເກົ່າ. ບ່າວເພິ່ນບໍ່ເຮັດແບບນັ້ນ ມືສັ້ນຕີນຍາວ ເພິ່ນບໍ່ເຮັດ ມືສັ້ນຕີນຍາວ ຊື້ກິນບໍ່ໝົດ ຄົດກິນບໍ່ນານເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ບໍ່ເວົ້າຫຼາຍ ແຮ່ງເວົ້າມັນກໍແຮ່ງຍາວ ມັນກໍເລື່ອຍໄປເລື້ອຍໆ. ຕອນນີ້ກໍ 4 ໂມງ ເກືອບຊິ 5 ໂມງແລ້ວພີ່ນ້ອງ ບ່າວເພິ່ນກໍຕ້ອງຂໍຕົວກັບກ່ອນ ເອົາໄວ້ເຈີກັນໃນມື້ໜ້າ. ດຽວຂາເມືອນີ້ເພິ່ນຊິໄປແວ່ນ້ອງໄມ້ ແລ້ວກໍຊິໄປແວ່ນາຍຊ່າງ ຄົບລົມກັບນາຍຊ່າງເພິ່ນຕື່ມ. ເມື່ອກີ້ນີ້ກໍເຫັນລົມກັນເທື່ອໜຶ່ງແລ້ວ ກໍຊິລົມຕື່ມອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາໄວ້ເຈີກັນໃນມື້ໜ້າ. ສຳລັບມື້ນີ້ ບ່າວເພິ່ນກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ສະບາຍດີ. ອັນນີ້ກໍຄືເສົາບ້ານທີ່ບ່າວເພິ່ນເອົາມາໄວ້ ຕຽມໄວ້ຖ້າເນາະ. ນ້ອງຄົນນີ້ກໍຊິເປັນນ້ອງຊາຍຫຼ້າ ເປັນລູກຜູ້ຫຼ້າຜູ້ນ້ອຍ.